ພີ່ນ້ອງເອີຍ ເປີດພາບມາມື້ນີ້ກະບໍ່ໄດ້ໄປໃສພີ່ນ້ອງ ຢູ່ເຮືອນນີ້ ເບິ່ງຫ້ອງນ້ຳກະຢຸດກ່ອນພີ່ນ້ອງເອີຍ. ມື້ນີ້ວ່າຊິ ອັນນີ້ ເຮັດວຽກໃຫ້ຊ່ອຍແມ່ກ່ອນ ເພາະເພິ່ນກະບໍ່ມີຄົນຊິ ອັນນີ້ ລົກມັນເພິ່ນຢູ່ນີ້ພີ່ນ້ອງເອີຍ. ຢ່າງກະ ເຮົາກະບໍ່ທັນມີງົບເນາະ ຖືວ່າງົບໝົດແລ້ວພີ່ນ້ອງ ກະເລີຍຢຸດເຮັດຫ້ອງນ້ຳ ກະເລີຍຊິມາລົກມັນໃຫ້ແມ່ຂ້າງເຮືອນນີ້ແຫຼະພີ່ນ້ອງ ລົກມັນໃຫ້ລາວ. ຊິລົກມັນ ອັນນີ້ພີ່ນ້ອງເອີຍ ຂໍໂທດຂໍອະໄພຫຼາຍໆເດີ FC ທຸກທ່ານ ທີ່ເຂົ້າມາສູ່ຊ່ອງບ່າວມິກກະ ເພາະບ່າວມິກກະວານນີ້ກໍບໍ່ໄດ້ລົງຄລິບເນາະພີ່ນ້ອງເນາະ ກະມີທຸລະແດ່ພີ່ນ້ອງເອີຍ ບໍ່ໄດ້ຖ່າຍຄລິບລົງໃຫ້ພີ່ນ້ອງເຫັນ ບໍ່ໄດ້ອັບເດດເລື່ອງລາວເນາະພີ່ນ້ອງເນາະ. ກ່ອນອື່ນກະສະບາຍດີເດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນເດີ ທີ່ເຂົ້າມາສູ່ຊ່ອງບ່າວມິກເນາະ ບໍ່ວ່າຊິເປັນຝັ່ງໄທ ຫຼື ຝັ່ງລາວ ກະຍິນດີເດີພີ່ນ້ອງເອີຍ. ຝາກກຳລັງຈິດກຳລັງໃຈໃຫ້ບ່າວມິກມາຕະຫຼອດເດີ ຊ່ອຍກົດຕິດຕາມໃຫ້ບ່າວມິກແດ່ເດີພີ່ນ້ອງເອີຍ. ຂໍແຮງຈິດແຮງໃຈຈາກພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນແຫຼະ ໃຫ້ບ່າວມິກໄດ້ຜ່ານຊ່ອງຢູທູບເດີພີ່ນ້ອງເດີ. ພີ່ນ້ອງ ກະນີ້ລະ ບໍ່ມີ ໂທລະສັບບ່າວມິກມັນບໍ່ມີກ້ອງໜ້າພີ່ນ້ອງເອີຍ ຊິຫັນໜ້າຫັນຕາມາໃຫ້ເຫັນໜ້າກໍບໍ່ເຫັນພີ່ນ້ອງ ມີແຕ່ຊິລົກມັນໃຫ້ແມ່ພີ່ນ້ອງ ກຳລັງລົກ ນີ້ວ່າຊິລົກໃຫ້ແມ່ ເພິ່ນວ່າລົກມັນໃຫ້ແດ່ ເພິ່ນວ່າບໍ່ມີຄົນລົກໃຫ້ ບ່າວມິກໄປຖ່າຍຄລິບກະເພິ່ນບໍ່ມີຄົນລົກໃຫ້ ເພິ່ນວ່າ ເລີຍໃຫ້ບ່າວມິກລົກມັນໃຫ້ແດ່ມື້ນີ້ ກະເລີຍຊ່ອຍແມ່ກ່ອນ ເພາະວ່າເພິ່ນກະຢາກໃຫ້ຊ່ອຍລົກມັນໃຫ້ມັນແລ້ວພີ່ນ້ອງເອີຍ. ກະມີແຕ່ເບິ່ງນຳກັນພີ່ນ້ອງເອີຍ ນີ້ລະວຽກມື້ນີ້ກະ ພີ່ນ້ອງເອີຍ ມານີ້ກະຊິເຮັດວຽກຕໍ່ ກະຊິບໍ່ຢາກໄດ້ຍິນສຽງບ່າວມິກປານໃດເດີພີ່ນ້ອງເດີ ເພາະວ່າບໍ່ ອັນນີ້ ໂທລະສັບລຸ້ນນີ້ມັນບໍ່ມີໄມພີ່ນ້ອງເອີຍ. ມື້ນີ້ກະຊິລອງຖ່າຍເບິ່ງວ່າມັນຊິເປັນຕາເບິ່ງຢູ່ບໍ່ພີ່ນ້ອງເອີຍ ກະຊິລອງເບິ່ງ ກະຫາຄົນມາຈັບກ້ອງໃຫ້ຕອນນີ້ພີ່ນ້ອງເອີຍ ທາງບ່າວ ສະບາຍດີເດີພີ່ນ້ອງ ທາງບ່າວສັງ ບ່າວສັງ ບ່າວແຈັກພີ່ນ້ອງເອີຍ ບ່າວແຈັກພີ່ນ້ອງເອີຍ ນີ້ຊິໃຫ້ເພິ່ນຈັບກ້ອງໃຫ້ບ່າວມິກ ບ່າວມິກຊິເຮັດວຽກພີ່ນ້ອງເອີຍ. ໂອເຄພີ່ນ້ອງ ຕອນນີ້ກະໃຫ້ທາງບ່າວ ແຈັກ ບ່າວສັງ ບ່າວແຈັກ ບ່າວແຈັກເພິ່ນເນາະ ຈັບກ້ອງໃຫ້ບ່າວມິກເນາະ ບ່າວມິກບໍ່ມີຄົນຈັບກ້ອງ ຊິອັບເດດນີ້ແຫຼະ ເຮັດວຽກມື້ນີ້ພີ່ນ້ອງເອີຍ ບໍ່ໄດ້ໄປໃສມື້ນີ້ ລົກມັນໃຫ້ແມ່ກ່ອນພີ່ນ້ອງ. ກ່ອນອື່ນກໍກາບອີກຄັ້ງເນາະພີ່ນ້ອງ ພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນເດີ ທີ່ເຂົ້າມາສູ່ຊ່ອງບ່າວມິກ ກໍຍິນດີນຳເດີພີ່ນ້ອງເອີຍ ໃຫ້ກຳລັງຈິດກຳລັງໃຈບ່າວມິກເດີພີ່ນ້ອງ. ໄປພີ່ນ້ອງ ລົກມັນ. ມັນກໍຫົວບໍ່ໃຫຍ່ ຫົວບໍ່ໃຫຍ່ພີ່ນ້ອງ ຫົວນ້ອຍ ໃຫ້ລົກມັນໃຫ້ເພິ່ນກ່ອນ ລົກມັນໃຫ້ເພິ່ນ ມາໃກ້ໆຕິ ບໍ່ໄດ້ຍິນເດ້ ເບິ່ງດີໆຕິ ບໍ່ໄດ້ຍິນເດ້. ກ່ອນ ກໍບໍ່ຫຼວງບໍ່ຫຼາຍດອກພີ່ນ້ອງເອີຍ ຢູ່ຂ້າງເຮືອນນີ້ ນີ້ລົກ. ວ່າບໍ່ໃຫຍ່. ບໍ່ຢາກໄດ້ຍິນສຽງບ່າວມິກປານໃດດອກພີ່ນ້ອງເອີຍ ເພາະວ່າຢູ່ໃກ້ທາງໃຫຍ່ ໃກ້ທາງດຳນີ້ ລົດກໍຫຼາຍ ສຽງລົດມັນຫຼາຍ ກໍບໍ່ໄດ້ຍິນ. ບ່າວມິກກໍບໍ່ໄດ້ອອກໄປຖ່າຍຄລິບທາງໃດເນາະ ເພາະວ່າບ່າວມິກມາບ້ານ ບໍ່ມີລົດ ບໍ່ມີລົດຊິໄປຖ່າຍຄລິບ ກໍຖ້າຈະຢູ່ນຳບ່າວອານົງເພິ່ນກໍໄປກັບເພິ່ນ ພີ່ນ້ອງເອີຍ. ນີ້ບໍ່ໄດ້ໄປອອກໄປທາງໃດ ເລີຍວ່າຊິຈົກມັນໃຫ້ແມ່ມື້ນີ້. ສຽງລົດ ສຽງລົດມັນຫຼາຍ. ມັນກໍບໍ່ງາມດອກພີ່ນ້ອງເອີຍ ເຫັນນີ້ແຫຼະ. ແລ້ວວ່າຊິໄປຖ່າຍນ້ອງນ້ອຍກ່ອນ ໄປຖ່າຍ ກໍເລີຍວ່າຊິຈົກມັນໃຫ້ແມ່ກ່ອນພີ່ນ້ອງເອີຍ. ແລ້ວບັດນີ້ຊິໄປຖ່າຍນ້ອງນ້ອຍເພິ່ນ ເພາະວ່າຕອນນີ້ກໍບໍ່ທັນໄດ້ຖ່າຍເພິ່ນ ທັນໄດ້ໄປສຳພາດເພິ່ນ. ເວົ້າກໍຢາກໄດ້ຍິນແຫຼະເນາະ. ໂດຍ ມືໃໝ່ ຢາກໄດ້ຍິນປານໃດເນາະ. ມີສຽງລົດ ສຽງລົດ. ນ້ອງເອີຍ ກະບໍ່ມີຫຍັງຫຼາຍພີ່ນ້ອງ ກະຊິໄດ້ຈົບຄລິບພຽງແຕ່ເທົ່ານີ້ແຫຼະເດີພີ່ນ້ອງເດີ ເພາະວ່າກະບໍ່ໄດ້ໄປໃສດອກເນາະພີ່ນ້ອງເນາະ ຢູ່ບ່ອນເກົ່າພີ່ນ້ອງ ຖ່າຍລາຍກະຄືເກົ່າ ຊິໄດ້ອັບເດດແຕ່ສ່ຳນີ້ແຫຼະ ວ່າມື້ນີ້ແນວໃດແນວໃດ ກ່ອນອື່ນກະຂອບອົກຂອບໃຈເດີ FC ທຸກທ່ານທີ່ເຂົ້າມາສູ່ຊ່ອງບ່າວນິກເດີ ທຸກໆຄົນ ກະຍິນດີນຳເດີພີ່ນ້ອງເອີຍ ກະບໍ່ວ່າຫຼາຍພີ່ນ້ອງ ໄວ້ມີແຕ່ພົບກັນພຸ້ນແຫຼະ ຄລິບຕໍ່ໆໄປ ບ່າວນິກຊິໄດ້ເອົາລົງໃໝ່ ຄລິບນີ້ກະຊິໄດ້ຂໍລາໄປກ່ອນເດີພີ່ນ້ອງເອີຍ ໄວ້ພົບກັນຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ໄປ.